ເນາະ ພີ່ນ້ອງເອີຍ ເປີດພາບມາບາດນີ້ ໂທ້ ມາເຮືອນນ້ອງກະເດີຍ ພີ່ນ້ອງເອີຍ ຊິມາເຮັດຫ້ອງນ້ຳນີ້ແຫຼະ ສືບຕໍ່ພາລະກິດ ທາງບ່າວນົງມາຄົນດຽວມື້ນີ້ ພີ່ນ້ອງເອີຍເນາະ ເພາະວ່າໂກເພິ່ນເຂົ້າມາບໍ່ ຫຼືວ່າຄາວຽກ ພີ່ນ້ອງເອີຍເນາະ. ໜາວອີ່ຫຼີ ພີ່ນ້ອງເອີຍ ບໍ່ ໂທ້ ລາວໃຕ້ ຄວາມໜາວ ໄມ່ເວົ້າ ຈົນໜ້າຕາຫຼອກໝົດ ພີ່ນ້ອງເອີຍ ບ່າວນົງ ຫຼອກໝົດເລີຍ. ກ່ອນເມືອກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ພີ່ນ້ອງ ຝັ່ງລາວຝັ່ງໄທ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ສືບຕໍ່ພາລະກິດ. ສະບາຍດີແມ່ເຖົ້າ ມາແຕ່ໃສ? ໄປຢູ່ສວນ. ໄປຢູ່ສວນ? ບໍ່ຢາກຢູ່ບ້ານລາວ ໜາວ. ໂອ້ຍ ໜາວແຮງພີ່ນ້ອງເອີຍ ໜາວຈົນບ່າວນົງໃສ່ ຈົນໃສ່ເກີບອັນນີ້ມາ ພີ່ນ້ອງເອີຍເນາະ ໃສ່ເກີບຄອນເວີດມາ ໜາວ. ມັນຊິມາຮອດນີ້ປ່ຽນໃສ່ເກີບແຕະບາດ ໜາວແຮງ ໃສ່ເກີບຄອນເວີດມາ ພີ່ນ້ອງເອີຍ. ໂອ້ຍ ສະບາຍດີເດີລະບ່າວ. ໂດຍ ສະບາຍດີເດີລະບ່າວ. ໂດຍ ສະບາຍດີພີ່ນ້ອງ ໃຫ້ເພິ່ນປະສົມປູນ ມາແລ້ວຕະແລ່ນແທ້ເວີຍ ແລ້ວຄືຂີ້ຄວາຍ. ສະບາຍດີເດີນາບ່າວ. ໂດຍ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລ້ວກໍສະບາຍດີ FC ຝັ່ງໄທຝັ່ງລາວ ຫຼືຕ່າງປະເທດ ແລະບ້ານເຮົາ ກໍຂໍສະບາຍດີສະຫວັດດີເບິດສູ່ຄູ່ສູ່ຄົນເດີ. ໂດຍ ສືບຕໍ່ເຮົາບາດນີ້ ສາມຄົນເຮົາເຮັດບາດ ໄອ້ນ້ອງທິບປະຈັນນີ້ໂບກ ເປັນຢູ່ບໍ່? ຢາກໂບກແຕ່ບໍ່ງາມ. ຢາກໂບກແຕ່ບໍ່ງາມ. ໂດຍ ບໍ່ງາມກໍໄດ້ສ່ຳເບົາໂກ ພີ່ນ້ອງເອີຍເນາະ ມາເບິ່ງພີ້. ໂອ້ ບ່າວນົງວ່າແຕກ ແຕກ ພີ່ນ້ອງເອີຍເນາະ ເສື້ອຢູ່ແຕກ ແຕ່ກໍບໍ່ເປັນຫຍັງດອກນ້ອງເດີຍເນາະ. ໂດຍ ແຕ່ກໍສ່ຳນີ້ບໍ່ເປັນຫຍັງ ເພາະວ່າ FC ບອກໃຫ້ເອົານ້ຳຫູດ ພີ່ນ້ອງເອີຍເນາະ ຈັ່ງບໍ່ແຕກ. ບ່າວນົງເອົານ້ຳມາຫູດກ່ອນ ເອົາອອກຕົວນີ້ເບິ່ງນີ້ ຈັ່ງມັນຊິຕິດນີ້ ຕິດນີ້ຍາກເດ້ແກະອອກ. ເອົາໄວ້ຢູ່ນອກກ່ອນ. ໂອເຄ ແຕກ ແຕກເກລາວໜ້ອຍໜຶ່ງ. ນີ້ໄວ້ຫັ້ນແຫຼະ ໂອເຄ. ສະບາຍດີຜູ້ສາວ. ສະບາຍດີ. ໝູ່ບໍ່? ໝູ່ນ້ອງກະເດີຍບໍ່? ໝູ່ທິບພະຈັນ. ບໍ່ແມ່ນ. ໝູ່ທິບພະຈັນ. ບໍ່ແມ່ນ ລາວນຳ ບ້ານນີ້ບໍ່? ບ້ານກະລຶມ ບ້ານກະລຶມ ຈະລົງມາຮັບຈ້າງຢູ່ພີ້. ໂອ້ ມາຢູ່ນີ້ ມາຮັບຈ້າງ. ຮັບຈ້າງ. ໂດຍ ບ້ານໃດ? ບ້ານນະຢູ່ກະລຶມເດ້ ບ້ານໄກ ບ້ານປາຕຣາງ ບ້ານກັນຈຣາງ. ກັນຈຣາງ. ບ້ານອາຫັງເກົ່າ ເວົ້າງ່າຍໆ ບ້ານອາຫັງເກົ່າ. ໂດຍ ແຕ່ຊື່ຕ່າງ. ອໍ ກາຍບໍ່ເມືອງກະລຶມ? ກາຍ. ຮອດບໍ່ບ້ານຫ້ວຍໄລ່? ບໍ່ ບໍ່ຮອດ. ຫ້ວຍໄລ່ ຮູ້ບໍ່ຫ້ວຍໄລ່? ຮູ້. ບ້ານຫ້ວຍໄລ່ ບ້ານຫ້ວຍໄລ່ຮູ້ບໍ່? ບໍ່ຮູ້. ບໍ່ຮູ້. ກາຍມັ້ງ ຄື ບ້ານອາເວີນ. ບ້ານອາເວີນ. ບ້ານອາເວີນຮູ້ບໍ່? ບໍ່ຮູ້. ກະສ່ຳນັ້ນລະຄືຊິແມ່ນ ໄກເດ້ ບ້ານກະລຶມເກົ່າ. ກະລຶມເກົ່າຍັງບໍ່ທໍ່ກະລຶມໃໝ່ດອກ ໄກ ເພາະວ່າ ໄກ ວິດກະລຶມເກົ່າຍັງຮອດກະລຶມໃໝ່ແມ່ນບໍ່? ເຂົາຕັ້ງເຮືອນ ເຂົາຕັ້ງມຸງເມືອງແມ່ນບໍ່? ບໍ່ແມ່ນ ວິດກະລຶມໄມ້ພຸ້ນ. ຍ່າງໝົດມື້ຈຶ່ງຮອດ ແຕ່ພຸ້ນໝົດມື້. ບ້ານເພິ່ນບໍ່? ໂດຍ ມາຫາກະລຶມໄມ້ໝົດມື້. ໝົດມື້ເລີຍຍ່າງ? ໂດຍ ພໍດີມືດ ຖ້າຍ່າງເດ້. ໄປຫາຫຍັງ ກ່ຽວກາເຟບໍ່? ໂດຍ. ໂອ້ ມື້ນີ້ເປັນຫຍັງ ພັກບໍ່ມື້ນີ້? ພັກບໍ່? ພັກຜ່ອນບໍ່? ມື້ນີ້ພວກເພິ່ນໄປຫາພື້ນ ແບບພວກເພິ່ນຢູ່ເຮືອນເຂົາເດ້. ເຮືອນໃຜ? ເຮືອນພີ່ນ້ອງ ເຂົາກໍຕ້ອງຊ່ອຍພີ່ນ້ອງຫາພື້ນນະ. ເບິ່ງພື້ນ. ບັດມາ ລົງມານີ້ ຂີ່ລົດຫຍັງມາ? ຂີ່ລົດຈັກ. ໄກເດ້ພີ່ນ້ອງເອີຍເນາະ ທາງຍາກຂະໜາດເນາະ. ບ້ານເຈົ້າໂຫດອີ່ຫຼີ ເບິ່ງບໍ່ຕຽງເກືອບຕົ້ນເຫວພີ່ນ້ອງເອີຍ. ສົ່ງຄລິບມາ ໂອ້ຍ ຄ່ອຍໄປຄ່ອຍມາເດີ ບອກເພິ່ນຢູ່ພີ່ນ້ອງເອີຍ ອັນຕະລາຍອີ່ຫຼີໃດ ເສັ້ນທາງ. ນ້ອງອຳພອນຍໍເຮືອນ ພີ່ນ້ອງເອີຍເນາະ. ເພິ່ນຍໍຕີນເສົາຂຶ້ນນະ ບ່າວນົງຊິເຂົ້າໄປຖ່າຍ ກໍເພິ່ນເປີດເພງຢູ່ ໂອ້ຍ ເລີຍບໍ່ໄດ້ຖ່າຍ. ນ້ອງອຳພອນຢູ່ຈະບໍ່? ມີເບີຢູ່ບໍ່? ບໍ່. ນ້ອງກະເລີຍບໍ່ມີເນາະ. ໄປໆ ເອົານ້ຳເບິ່ງ ເອົານ້ຳມາຫົດໄວ້ ເຮັດຕຳ FC ເພິ່ນວ່າ. ເອົານ້ຳຫົດກ່ອນບໍ່ໄດ້ບໍ່? ໂດຍ ເອົານ້ຳຫົດນີ້ ສະໆ ນີ້ມັນຈຶ່ງບໍ່ແຕກ ເພິ່ນວ່າ ພີ່ນ້ອງເອີຍເນາະ. ຕອນນີ້ບ່າວນົງກະເຜົາແດ່ ມັນເລີຍແຕກໄປ ແຕ່ວ່າກໍງາມຢູ່ ລຽບຢູ່ ພີ່ນ້ອງເອີຍເນາະ ລຽບໆ ແຕ່ວ່າມາແຕກມັນບໍ່ແຫ້ງເດ້ຕອນນີ້ ພີ່ນ້ອງເອີຍເນາະ ມັນບໍ່ແຫ້ງເດ້. ບັດນີ້ບ່າວນົງກໍກັບກ່ອນ ບໍ່ ມັນຊິລີດໆໆ ແລ້ວຈຶ່ງສະເດັດ ແລ້ວມັນຊິບໍ່ແຕກ ພີ່ນ້ອງເອີຍເນາະ. ອັນນີ້ມັນຊິແຕກ ເລື່ອງປູນບໍ່ຫຼາຍ ປູນໜ້ອຍດຽວໃສ່ ຄັນປູນຫຼາຍນີ້ກໍຊິບໍ່ແຕກ ພີ່ນ້ອງເອີຍເນາະ. ອັນນີ້ແຕກ ແຕກລາວ ແຕ່ວ່າບ່າວນົງຊິແກະເພິ່ນຈັກໜ້ອຍ ຂູດໆ ແລ້ວກໍບໍ່ເຫັນດອກ ພີ່ນ້ອງເອີຍເນາະ. ງາມເຕີບ ແຕກໜ້ອຍໜຶ່ງເອົາ ແຕກຕົວນີ້ຊື່ອັນດຽວນີ້ແຫຼະ ເພາະມັນບໍ່ທັນແຫ້ງເດ້. ໄປ ມາເລີຍ ຫົດຈາກຈາກ ສະໂລດ ຫົດ ຫົດນີ້ ພຸ້ນ ເບື້ອງນັ້ນ ສະເບື້ອງນັ້ນ. ໄດ້ຍັງ? ປະສົມໂລດ ປະສົມໝົດເລີຍໂລດ. ປະສົມຫຼາຍໂລດ ປະສົມເລີຍໂລດ ປະສົມໝົດເລີຍ. ໃສ່ນ້ຳອີກໜ້ອຍໜຶ່ງ ຫັ້ນ ເອົານ້ຳມາໃສ່ ໂດຍ ປະສົມໝົດເລີຍ. ເພິ່ນຢາກຊ່ອຍນ້ອງກະເລີຍ ເພາະວ່າຕອນນີ້ໝົດນີ້ແລ້ວກະ ບາງທີມື້ອື່ນບ່າວນົງຊິຊື້ ມື້ອື່ນນີ້ບາງທີບ່າວຕຽງມາບໍ່ໄດ້ມາດອກ ມື້ອື່ນນີ້ເນາະ ແຕ່ນ້ອງກະເລີຍໄປຫາເຮັດ ຫົດນັ້ນເອົາ ລະວັງເດີ ຫົດຕຶງຫາເອງ ຫຍັບມາພີ້ຕິ. ນັ້ນ ແບບນັ້ນ ສະແບບ ບໍ່ແມ່ນຫົດຈວກໆ ຖືກໜາຍ. ສະແບບນີ້ ຍັງບໍ່ແຕກເພິ່ນວ່າ FC ວ່າ. ໄດ້ແລ້ວ ໝົດແລ້ວ ພໍແລ້ວ ພີ່ນ້ອງເອີຍເນາະ. ປະສົມເລີຍ ໃສ່ອີກນ້ຳ ສົມໂລດນີ້. ສົມເຂົ້າກັນເລີຍ. ນີ້ເດີ ເອົາ ນີ້ເອົາໂຕນີ້ເຂົ້າມາ ເຂົ້າມາເລີຍ ປະສົມໝົດເລີຍ. ອັນນີ້ຊື່ທິບບໍ່? ຊື່ຈັ່ງໃດ? ອັນນີ້ຊື່ແຂກ ຊື່ແຂກ ແຂກ ແຂກ. ໂອ້ຍ ລອງໄດ້ຈະກິນອ້າຍເດີ ຊື່ແຂກ ຊື່ຫຍັງນີ້? ພີ່ນ້ອງເອີຍ ຊື່ແຂກ ຊື່ ຄັນ ຜູ້ນີ້ແຫຼະ ຄັນຊື່ແຂກ ຄັນພາສາລາວກໍແຂກ ຊື່ແຂກ ພາສາໄທກໍຈໍລະເຂ້ ພີ່ນ້ອງເອີຍ ຊື່ຄັກແທ້ ຊື່ຈໍລະເຂ້ປາດຫາງ. ວ້າໂທ້ ສ້າງຊື່ເນາະ. ໂດຍ. ນ້ອງທິບພະຈັນນີ້ມ່ວນແດ່ ນີ້ຕິໄປຊື່ແຂກຊື່ຫຍັງເວີຍ ຜູ້ສາວບັກງາມເນາະ. ໜ້າຕາບັກງາມໆ ຊື່ແຂກເວີຍ. ໃຜແຕ່ງໃຫ້ບໍ່ນ້ອງ? ແມ່ແຕ່ງໃຫ້. ອັນໄປເຈີແຂກບໍ່? ຮະ? ອ້າວ ໃຫ້ແຂກ. ເພິ່ນເຈີແຂກບໍ່? ເຈີຖືກແຂກບໍ່? ຫຼືວ່າພາສາບໍ່? ພາສານີ້ບໍ່? ຕັ້ງເອງ. ອ້າຍ ນ້ອງແຂກ ຊື່ນ້ອງແຂກ ພີ່ນ້ອງເອີຍເນາະ ນ້ອງຈໍລະເຂ້ ພາສາໄທ ນ້ອງຈໍລະເຂ້ປາດຫາງ ຄືຢູ່ບໍ່? ຮະ ນ້ອງຈໍລະເຂ້ ຄືບໍ່ນ້ອງກະເດີຍ? ນ້ອງຈໍລະເຂ້. ຊື່ແປກໆແທ້ເນາະ. ກຳລັງເຄີຍເຫັນເດ້ພີ່ນ້ອງເອີຍເນາະ ຊື່ນ້ອງຈໍລະເຂ້. ໂອ້ ສາບເອງບໍ່? ເປັນບໍ່? ບໍ່. ຫືມ? ຢາກລອງເຮັດຊື່ໆ. ຢາກລອງເຮັດຊື່ ໆ. ໂດຍ. ບໍ່ງາມຊະ. ເອົາ ຈັບກ້ອງອ້າຍ ພີ່ນ້ອງເອີຍເນາະ. ໂອເຄ ໂດຍ. ເອີຍ ເບົາໂກ້ເພິ່ນມາ ພີ່ນ້ອງເອີຍ. ໜາວ ພີ່ນ້ອງ ໜາວເລີຍ. ເບິ່ງບາດ ມັນຢາກອອກ ມັນຢາກເຕັມນະ. ມື້ໜຶ່ງເຕັມ ພີ່ນ້ອງເອີຍເນາະ. ໂອເຄ ໄດ້ແລ້ວ ເບິ່ງນຳເດີ. ໂດຍ. ປ້ອມຊິອອກ ພີ່ນ້ອງເອີຍ. ເຮັດຊ້າຂໍໂທດເດີ. ເຫັນບໍ່? ມັນບໍ່ໄວເດີ. ໄປຖ່າຍຢູ່ໃສ? ໄປຖ່າຍນີ້ ຫືມ? ຫ້ອງນ້ຳພີ່ນ້ອງ. ຫ້ອງນ້ຳພີ່ນ້ອງບໍ່? ໂດຍ. ບໍ່ຍາກຕິ? ຫືມ? ບໍ່ຍາກບໍ່? ໂດຍ. ເພິ່ນໃຫ້ຖ່າຍຢູ່ຕິ? ເປັນຫຍັງ? ເພາະວ່ານ້ອງກະບໍ່ທັນໃຜເນາະ ຂອບຜູ້ໃຫຍ່ເພິ່ນຢູ່. ໄປແດ່ບ້ານນີ້ກັນເຮົາ ເຂົາກໍໃຫ້. ຫືມ? ເຮົາກໍບໍ່ໃຫ້ດອກ. ບໍ່ໃຫ້. ໃຜຊິເຂົ້າ ເຂົ້າເນາະ. ຫ້ອງນ້ຳແມ່ນບໍ່? ໂດຍ. ບ່າວລາວກະຄາວຽກນຳເອື້ອຍເຈົ້ານີ້ແຫຼະ ຢູ່ໄຟ ພີ່ນ້ອງເອີຍເນາະ. ເລີຍບໍ່ທ່ວງບໍ່ທັນ ເຮັດໃຫ້ນ້ອງກະເດີຍ. ນ້ອງທິບພະຈັນ ມາເອົາ. ຢາກເປັນບໍ່? ເມື່ອຍເດ້ ເຈັບເບິດນີ້ເດ້. ເບິ່ງດີໃສ່ກ້ອງ ຄືສະແງກໄປເລີຍ. ຈັບໝົດແອວເລີຍເຈົ້າບໍ່? ໂດຍ. ໂບກເລີຍ ໂບກມັນເລີຍພີ່ນ້ອງເອີຍເນາະ ທາງໜ້າ ທາງໃນ ທາງຫຼັງ ໂບກມັນເລີຍ. ຜູ້ໃຫຍ່ເພິ່ນບອກ ມັນຈັ່ງງາມເພິ່ນວ່າ ຈັກບໍ່? ໂດຍ. ຈະຊ້າແດ່ແຫຼະ ມື້ອື່ນນີ້ບາງທີບ່າວກໍບໍ່ໄດ້ມາ ຍິນບໍ່? ໂດຍ. ເພາະວ່າບ່າວຕຽງລົງມາມື້ອື່ນ. ຖ້ານ້ອງບ່າວບໍ່ມາ ນ້ອງຊິໄປ ໄປເກັບໂລດເດີ. ໂດຍ. ມື້ອື່ນ ບາງທີບ່າວຕຽງຊິເຂົ້າມາບໍ່ຈັກ ກໍຍັງບໍ່ຮູ້ ຄືວ່າບໍ່ໄດ້ເຂົ້າບໍ່ຈັກ ມີແຕ່ໄປເກັບກາເຟໂລດເດີ. ໂດຍ. ໂດຍ. ຫຼານປະສົມບໍ່ເປັນ. ໃສ່ບໍ່ເປັນ? ເປັນແລ້ວເດ້. ເອີ ສ່ຳນັ້ນແຫຼະ ປະສົມໃຫ້ງາມບໍ່? ບໍ່ແມ່ນທາກະແປ້ງເວີຍ ສ່ຳນີ້ແຫຼະ. ເອີ ປະສົມເລີຍ ສ່ຳນີ້ແຫຼະ ໄດ້ເລື່ອງ ໄດ້ເລື່ອງເລີຍ. ໂອ້ຍ ເກັ່ງເລີຍ ນ້ອງທິບປະຈັນເກັ່ງຢູ່ເດີ. ຍອດມີຜູ້ສາວແຂກ ຍອດມີສາວແຂກຢູ່ເປັນກຳລັງໃຈຢູ່. ສາວແຂກບໍ່? ມີສາວເດ້. ຊື່ກໍຊື່ສາວແຂກເນາະ ພີ່ນ້ອງເອີຍ. ຊື່ແຂກ. ກຽມກິນໂລດເພິ່ນເນາະ ແມ່ນບໍ່? ບ້ານຫຍັງເພິ່ນຢູ່? ຫ້າງເກົ່າບໍ່? ໂດຍ. ຍັງຫຼາຍບໍ່ບ້ານ ມີຄົນຢູ່? ຫຼາຍ. ມາເຄິ່ງໜຶ່ງ ຍັງເຄິ່ງໜຶ່ງເນາະ. ໂດຍ. ແມ່ເຖົ້າ ແມ່ເຖົ້ານ້ອງ ແມ່ເຖົ້າ ແລ້ວກໍຍ່າພໍ່ ແມ່ຂອງພໍ່ກໍຍັງຄືກັນຢູ່. ໂອ້ ມາເອົາເດີ ກະເດີ ນ້ອງທິບປະຈັນ ໃສ່ນ້ຳອີກເດີ. ໃສ່ອີກ ໃສ່ອີກ ເອົານ້ຳມາໃສ່ອີກ. ໃສ່ອີກນ້ຳ. ມັນຢາກນັ້ນໂພດລະ ຢາກແຂນ ເອີ ເນາະ. ນີ້ໄດ້ນ້ຳແລ້ວບໍ່? ເອີ ໄດ້ແລ້ວ. ແຂນນີ້ມັນຢາກເມື່ອຍ ຈັກບໍ່? ມັນໜັກເດ້ ແຕ່ກໍຈັບດີ. ໜາວ ໜາວເດ້ພີ່ນ້ອງເອີຍ 13 14 ອົງສາເນາະ. ໂດຍ. ຄືນນີ້ ມື້ນີ້ຕອນເຊົ້າ ຕອນແລງນີ້ ຕາເວັນອັນນີ້ ໂມງ 19 18 ອົງສາສ່ຳນີ້. ຄືນນີ້ຍັງຈົນບໍ່ຢາກອາບນ້ຳເລີຍ ໂຄດໜາວ. ບໍ່ຢາກອາບນ້ຳ. ໂອ້ຍ ບໍ່ກ້າຈັບນ້ຳເລີຍ ແລ້ວກະບໍ່ອາບກະ ບໍ່ອາບບໍ່ໄດ້ເດີຜູ້ສາວ. ໂດຍ. ພໍດີ ຜູ້ສາວບໍ່ອາບນ້ຳບໍ່ໄດ້ເດ້. ອາບ ອາບແຕ່ນ້ຳ. ມື້ນີ້ວັນທີ 27 ນະບໍ່? ໂດຍ. ເຮັດຫຍັງ? ເປັນຫຍັງ? ວ່າຊິຮອດແລ້ວ ວັນທີ 3 ມັນສູ່ເຮືອເດ້ ມັນສູ່ເຮືອ. ໂດຍ. ມັນຮອດໃສ່ກ້ອງບໍ່? ໂດຍ ວັນທີ 3 ມັນສູ່ເຮືອ. ແມ່ນລະ. ເອົາ ເອົາມາຕອນນັ້ນ. ສົ່ງເຮືອເຊກອງ. ນ້ອງເຄີຍໄປບໍ່? ຮະ? ບໍ່ເຄີຍ. ບໍ່ເຄີຍບໍ່? ໂດຍ. ບໍ່ເຄີຍເຫັນບໍ່? ບໍ່ ກະນີ້ວ່າທາງມີຄົນລົງ ຊິລົງນຳ ຊິລົງນຳປະ. ອ້າວ ບໍ່ເຄີຍເຫັນຈັກເທື່ອບໍ່? ບໍ່. ເຄີຍເຫັນເລີຍ ຍັງ ນ້ອງທິບພະຈັນເຄີຍເຫັນບໍ່? ເຄີຍ ເຄີຍ ຂຶ້ນມາຕົວເອງດຽວຈົນເບື່ອແລ້ວ. ເອີ ເບິ່ງຈົນເບື່ອ. ເພິ່ນຢູ່ເຊກອງກໍມີຄືກັນ. ມີເຮືອນອີກ. ເອີ ບໍ່ງາມ ຢູ່ເຮືອນພໍ່ແມ່ ເຮືອນພໍ່ ເຮືອນພໍ່ ຕອນນັ້ນເດ້ ຕອນຢູ່ນຳພໍ່. ເຮົາວ່າຢາກລົງໄປເບິ່ງວັນເຂົາຖ່າຍນັ້ນນະ ບໍ່ເຄີຍເບິ່ງ ບໍ່ເຄີຍ ບໍ່ເຄີຍເຫັນຈ້ະ. ໄປແລ້ວ ຮ້ອນຄືຫຍັງ. ໜາວບໍ່ຈັກຊ່ວງນີ້. ບໍ່ໜາວດອກເຊກອງ. ເຊກອງມັນບໍ່ມີໜາວດອກ ຈັກບໍ່? ຮ້ອນຕະຫຼອດ. ໂດຍ ມີຄຳວ່າໜາວເຊກອງ. ອັນວ່າເຄີຍໄປຮຽນເດ້ ເຄີຍໄປຮຽນຢູ່ຫັ້ນຈັກບໍ່? ເຈັບບັດແອວພີ່ນ້ອງ ເຈັບເບິ່ງຂ້າງຫຼັງ. ປະສົມໂລດ ປະສົມໂລດ ໝົດເລີຍ. ປະສົມໝົດເລີຍ. ໂອເຄ ພີ່ນ້ອງເອີຍເນາະ ລໍຖ້າບັດຄັດພຸ້ນແຫຼະ. ໂອເຄ ພີ່ນ້ອງເອີຍ ສາວໄວ້ກ່ອນ ມັນແຫ້ງແລ້ວກໍຈຶ່ງມາຂັດມັນບັດນີ້. ມື້ນີ້ຜູ້ສາວນ້ອງກະເດີຍຫຼາຍອີ່ຫຼີ ມາເຕັມເລີຍ. ສາວທິບພະຈັນ. ມັກຜູ້ຊາຍຫຼືຜູ້ຍິງ? ນ້ອງກະເດີຍ ຮະ? ມັກຜູ້ຊາຍຫຼືຜູ້ຍິງ? ຜູ້ຊາຍ. ຄິດວ່າມັກຜູ້ຊາຍບໍ່ໄດ້ເດີເວີຍ. ເຄີຍກໍມັກຜູ້ຊາຍ. ຮະ? ມັກຜູ້ຍິງບໍ່ໄດ້ເດີເວີຍ. ຄືວ່າມັກຜູ້ຍິງບໍ່ໄດ້ນະ ແມ່ນແລ້ວເນາະ. ເອີ ເລີຍ ພໍດີແຫຼະ ພໍດີແຫຼະ FC ປຶ້ມ ກຳລັງປຶ້ມ. ນ້ອງຫຍັງລືມ ນ້ອງທິບພະຈັນເນາະ. ໂດຍ. ແຕ່ເພິ່ນກໍຫຍອກຊື່ໆ ພີ່ນ້ອງເອີຍເນາະ ໃນຄລິບນັ້ນແຫຼະ. ໂດຍ. ເວົ້າຫຍອກເວົ້າຫົວ ມັກຜູ້ຊາຍໝົດຫັ້ນແຫຼະພີ່ນ້ອງ. ແຕ່ຢາກເວົ້າຫຍອກເວົ້າຫົວຊື່ ມີສີສັນເນາະ. ໂດຍ. ເອີ ແຕ່ກີ້ມາໃໝ່ໆນີ້ບໍ່ເປັນ ບໍ່ຫັນຫຍອກເດ້ພີ່ນ້ອງ ນ້ອງກະເດີຍກະຢ້ານຊ້ຳ. ບັດດຽວນີ້ນະ ໂອ້ຍ ບໍ່ມີຢ້ານແມ່ນບໍ່? ໂດຍ. ລຶ້ງເລີຍເດ້. ເຫຼືອງໝົດເລີຍພີ່ນ້ອງ ບໍ່ຢາກແລ້ວ. ແລກໆມາ ຕອນແລກໆ ກໍຄິດຕອນນັ້ນຕົວເອງແລ່ນໜີເຂົ້າປ່າ. ຕອນຕະກີ້ມາລົງມານີ້ ອວຍພອນຍັງບໍ່ໄດ້ເນາະ. ເປັນຢູ່ບໍ່ ເປີດແຟດ? ເປີດແຟດແລ້ວ ຈັ່ງເຫັນຮຸ່ງ. ສາບແຕ່ເທິງລົງລຸ່ມແຫຼະພີ່ນ້ອງນະ ສາບແຕ່ລຸ່ມຂຶ້ນເທິງນັ້ນແຫຼະ ຄື FC ວ່າ. ແຕ່ມັນເກັບງານຕົວນີ້ ມັນຫຼຸບ ເກັບໄວ້. ໃຫ້ມັນແຫ້ງກ່ອນຈັ່ງມາ. ໂອເຄ ໄປ ອອກນອກບາດ. ຍັງຫຼາຍບໍ່? ຍັງໜ້ອຍດຽວເນາະ. ໂດຍ. ຍັງສາມຄູ່ ຍັງສາມຄູ່ ຊິໂບກຢູ່ນີ້. ເອົາລະເບົາໂບກນີ້ ໃສ ຍັງ ມັນກະເທີນເດ້ ສາມຄູ່ຊື່ເນາະ. ໂດຍ. ມັນບໍ່ພໍເດ້ ເບິ່ງນີ້ຫຼາຍ ໂບກຢູ່ນີ້ ໂບກທາງໜ້າກ່ອນ. ເອົານ້ຳມາຫົດນີ້. ຊິໂບກເບິ່ງນີ້ພີ່ນ້ອງເນາະ. ເອົານ້ຳມາຫົດໄວ້ ອັນ ກໍໄດ້ ອັນ ນ້ອງທິບຈັນ. ໂອ້ຍເນາະ ຍ່າງສະໂລະສະເລ. ເອົາ ຫົດແລ້ວໄດ໋ ເບິ່ງ ນີ້ຫົດນີ້ ບໍ່ເປັນຫົດບໍ່? ໂອເຄ ນີ້ຍາກອີຫຍັງ ຫົດເນາະ. ໂດຍ. ມັນຊິຄາຕົວນີ້ແລ້ວນີ້ ດຶງອອກໄປ. ເອົາດຶງອອກອັນນີ້ກ່ອນ ສາດໄວ້ ດຶງໄປພຸ້ນ. ໂອເຄ ໄດ້ແລ້ວ. ໃຫ້ມັນດູດກ່ອນ ໃຫ້ນ້ຳມັນດູດກ່ອນ. ເອົາ ລ້າງມືກ່ອນ ເບິ່ງຊິໂບກມືເອງເລີຍ. ມັນກັດຂະໜາດເດ້ພີ່ນ້ອງ ປູນ. ໄປໃສ ອາບນ້ຳ ມາຕຸ່ມເບິ່ງຫັ້ນ ນັ້ນກໍເລີຍ ຕຸ່ມແພ້ເລີຍ. ພຸ້ນ ຕຸ່ມສິ້ນເລີຍພີ່ນ້ອງເອີຍ. ໂອ້ ຄັກເລີຍ. ທາງນີ້ເນາະ ບໍ່ອາຍເນາະ ແບບງ່າຍໆເນາະ. ໂອເຄພີ່ນ້ອງເນາະ ບ່າວນົງກະຊິນັ້ນກ່ອນ ຖ່າຍມີແຕ່ແນວເກົ່າເລີຍພີ່ນ້ອງເອີຍເນາະ. ຖ່າຍມັນ ເພາະເຮົາເຮັດແນວເກົ່າຫັ້ນນະ ມີແຕ່ແນວເກົ່າ ແນວເກົ່າ ກໍເລີຍວ່າ FC ເພິ່ນກໍເບິ່ງ ກໍຊິໜ້າເບື່ອແດ່ພີ່ນ້ອງເອີຍເນາະ. ແຕ່ເຮັດຈັ່ງໃດແນວງານພີ່ນ້ອງເນາະ ແນວງານເຮົາເດ້ ເຮົາກໍຕ້ອງເຮັດໃຫ້ມັນສຳເລັດ ເຮັດແນວເດີມຫັ້ນແຫຼະພີ່ນ້ອງເນາະ ຈົນມັນແລ້ວພຸ້ນແຫຼະ. ມັນແລ້ວເສັດສິ້ນພຸ້ນແຫຼະ ຈັ່ງວ່າກັນພີ່ນ້ອງເນາະ ຈັ່ງວ່າໄປບ່ອນໃໝ່. ອັນນີ້ມັນຮັບແບບຜູ້ໃຫຍ່ເພິ່ນໃຫ້ເຮັດ ເຮົາກໍຕ້ອງເຮັດໃຫ້ມັນສຳເລັດເສັດສິ້ນພີ່ນ້ອງເນາະ. ເອົາ ຄລິບນີ້ບ່າວນົງກໍຊິຈົບພຽງນີ້ກ່ອນ ພໍ່ແມ່ພີ່ນ້ອງເນາະ. ກໍຂໍຂອບໃຈ ຂໍຂອບຄຸນທາງຜູ້ໃຫຍ່ໃຈບຸນທຸກທ່ານທີ່ເຂົ້າມາຕິດຕາມຮັບຊົມເນາະ ຄລິບບ່າວນົງແຕ່ຕົ້ນຈົນຈົບຄລິບ ແລ້ວກໍບໍ່ຂ້າມໂຄສະນາພີ່ນ້ອງເນາະ ໃຫ້ກຳລັງໃຈຕະຫຼອດພີ່ນ້ອງເອີຍເນາະ. ກໍຂໍໃຫ້ FC ທຸກທ່ານ ຜູ້ໃຫຍ່ໃຈບຸນທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນເດີເນາະ. ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ໄປ ບາຍບາຍ.